ອ້າວ ຕອນນີ້ເຮົາກໍຊິມອບເງິນໃຫ້ຕູ້ນ້ອຍເລີຍເນາະ 4 ລ້ານກັບ 2 ແສນກີບ. ມີແຕ່ຝາກເນາະ ນ້ອງເຕັງຈິງກັບພໍ່ຕູ້ນ້ອຍ ແລະ ຂອບໃຈທາງອ້າຍນ້ອຍເພິ່ນແດ່ເນາະ ທີ່ເພິ່ນຝາກເງິນມາເນາະ ຊ່ວຍນີ້ແຫຼະເນາະ. ເພິ່ນກະເປັນຄົນລາວນີ້ແຫຼະພີ່ນ້ອງເນາະ ຢູ່ທາງຕ່າງປະເທດເນາະ ຢູ່ສະຫະລັດອາເມລິກາພຸ້ນແຫຼະເນາະ. ກໍເພິ່ນຝາກມາຫຼາຍມື້ແລ້ວແຫຼະເນາະ ຫຼາຍມື້ແລ້ວ. ຝາກພໍ່ຕູ້ນ້ອຍຂອບໃຈເພິ່ນແດ່ເດີ. ຂອບໃຈເດີອ້າຍນ້ອຍເອີຍ ທີ່ຝາກເງິນມາຊ່ອຍເຫຼືອ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ຮັ່ງໃຫ້ມີ ສາທຸ. ໂດຍ. ອ້າວ ເປີດພາບມາ ກໍເຫັນກອງດິນຈີ່ເຕັມຢູ່ບາດນີ້ພີ່ນ້ອງເອີຍເນາະ. ຮອດມື້ຮອດຍາມແລ້ວເນາະ ທາງຮ້ານດິນຈີ່ເນາະ ເພິ່ນກໍມາສົ່ງໃຫ້ນ້ອງແຕງກິ່ງແຫຼະພີ່ນ້ອງເອີຍເນາະ. ຫຼັງຈາກທີ່ລໍຄອຍມາຫຼາຍມື້ພີ່ນ້ອງເອີຍເນາະ ມື້ນີ້ກະເນາະ ບໍ່ຮູ້ວ່າເພິ່ນມາສົ່ງທາງອື່ນບໍ່ເນາະພີ່ນ້ອງ ແລ້ວເພິ່ນກໍເລີຍມາສົ່ງໃຫ້ທາງນ້ອງແຕງກິ່ງເລີຍພີ່ນ້ອງເອີຍ ເພາະວ່າຂອງນ້ອງແຕງກິ່ງມັນບໍ່ຫຼາຍປານໃດເພິ່ນວ່າເນາະ ມັນບໍ່ຄຸ້ມຄ່ານ້ຳມັນເພິ່ນວ່າພີ່ນ້ອງເອີຍເນາະ. ສົງໄສມື້ນີ້ຢ້ານມາແຖວໃກ້ນະເນາະ ແລ້ວກໍມາສົ່ງໃຫ້ເພິ່ນເລີຍເນາະ ຂອງພໍ່ຕູ້ນ້ອຍພີ່ນ້ອງເອີຍເນາະ. ກໍເມື່ອວານນີ້ເວົ້າໄວ້ວ່າປະມານ 3,700 ວ່າຊັ້ນເນາະ ກໍບໍ່ຮູ້ວ່າໄດ້ຈັກກ້ອນມື້ນີ້ພີ່ນ້ອງເອີຍເນາະ. ດຽວຖາມພໍ່ຕູ້ນ້ອຍເພິ່ນກ່ອນເນາະ. ໂອ້ ພີ່ນ້ອງເອີຍ 120 ກ້ອນ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີຕູ້. ໂອ້ ໃຜກໍມາສົ່ງເມື່ອກີ້ນີ້ເລີຍບໍ່? ມາກໍບໍ່ທັນ. ໂອ້ຍ ພີ່ນ້ອງເອີຍເນາະ ໄວວາອີ່ຫຼີເນາະ. ຂໍອະນຸຍາດໃຫ້ຕູ້ເນາະ ໃຫ້ ຢ່າມາຈໍ້ຫຼາຍລະ. ບໍ່ ມັນຊິລຽນໄດ້ບໍ່ ເຈາະແບບນັ້ນ. ເຂົາເຈົ້າມາສົ່ງແຖວໃກ້ໆນີ້ບໍ່? ເຂົາເຈົ້າຄືໄດ້ມາສົ່ງໃຫ້? ແມ່ນ. ເຂົາເຈົ້າມາສົ່ງນີ້ເດ້ຮະ ແລ້ວເຂົາມາສົ່ງໃຫ້ເລີຍ. ແຕ່ເກົ່າມັນວ່າ ໂອ້ຍ ໜ້ອຍແລ້ວມັນບໍ່ເອົາມາ. ຈະຄຸ້ມຄ່າຕິ? ບໍ່ຄຸ້ມຄ່ານ້ຳມັນ. ມາສົ່ງໃຫ້ເຂົາເຈົ້າ ແລ້ວກໍ ຕໍ່ 3,700 ແລ້ວໄດ້ ໄດ້ 1,000 ກັບເທົ່າໃດເກາະ? 1,200 ກ້ອນ. 1,200 ເນາະ. ແມ່ນ. ພັນເທົ່າໃດ? 3,500 ກ້ອນໜຶ່ງ 3,500. ດຽວວ່າ 3,700 ຄືເວົ້າໄວ້ເມື່ອວານ. ບໍ່ແມ່ນຕິເນາະ. ເພາະວ່າຂ້ອຍວ່າ 3,700 ແລ້ວຂ້ອຍວ່າບໍ່ເອົາ. ເພາະວ່າເພິ່ນໃຫ້ຊື້ຊ່ຳນັ້ນ 4 ລ້ານ 2 ເທົ່ານັ້ນ ມີ 4 ລ້ານ 2 ຂ້ອຍວ່າ. ພີ່ນ້ອງເອີຍເນາະ. ຂອງຫວຽດບໍ່ພໍ່? ຂອງຫວຽດ. ອໍ ຫວຽດເດ້ເນາະ. ແມ່ນ. ຫວຽດມັນມາແຕ່ແກ່ງຄັນຫັ້ນແຫຼະ ໂຮງກິນຈີ່ແກ່ງຄັນ ຢູ່ແກ່ງຄັນ. ລົດຫຍັງເຂົາເຈົ້າມາສົ່ງຄືລົງໄວວາແທ້? ລົດແບນເດ້ ຖອກລົງໂລດ. ໂອ້ ລົດຖອກດິງຫະ. ໂອ້ ແມ່ນແລ້ວ ມັນຖອກລົງເລີຍ. ແຕ່ຈິງບໍ່ໄດ້ໄປໂຮງຮຽນບໍ່? ໄປ. ຕອນແລງບໍ່ໄດ້ໄປ? ດຽວນີ້ຄືບໍ່ໄດ້ຮຽນຕອນແລງບໍ່? ໂອ້ຍ ຕອນແລງບໍ່ມັກຮຽນປານໃດເນາະ ຕອນແລງເນາະ. ເຂົາບໍ່ໄດ້ຄືວ່າ ເອີຍ ຄູພັກບໍ່? ບໍ່ແມ່ນວ່າເຂົາພັກ ຄູ ຄູຄາວຽກ. ຮຽນໄວ້ແບບນີ້ແຫຼະ ເພື່ອນັ້ນ. ກໍເຮືອນນີ້ ໂອ້ຍ ພີ່ນ້ອງ ຄັກຢູ່ ແໜ້ນໜາດີ. ເພາະວ່າມັນຈະເຮັດນີ້ມັນບໍ່ແຕກ ບໍ່ແຕກ ມັນກໍມີເພື່ອແຕກຢູ່ 3,000 ປາຍແຫຼະພີ່ນ້ອງ. ຄັນເຮົາລຽງຂຶ້ນນີ້ກໍຫຼາຍເດ້. ແມ່ນແຫຼະ ເນາະ ລຽງຂຶ້ນປະມານສອງຊັ້ນນີ້ກໍໄດ້ຫຼາຍເຕີບແລ້ວ. ໂອ້ ຕ້ອງພໍຈັກເນາະ ດິນຈີ່ 3000 ກ້ອນພໍແລ້ວ. ຫຶ? ມັນໄລ່ຍັງຮອດ 700 7000 ນີ້. ໂອ້ຍ ສົມມຸດວ່າລຽງຂຶ້ນແນວນີ້ເນາະ 12 ບໍ່ຕູ້? ແມ່ນແຫຼະ. ຄວາມອັນນີ້ມັນແມ່ນ ຄວາມກວ້າງມັນເນາະ ຄວາມກວ້າງນະ 12 ເນາະ. 20 ຄູນ 12 10 ຄູນ 12 ບໍ່ 10 ບໍ່? ໜ້າຊິ 10 ບໍ່? 10 ຄູນ 20 10 10 10 10 ຄູນ 20. ໂອ້ ມີປີຜະລິດພ້ອມເດ້ນີ້. ເຈົ້າກໍຕີຄືກັນ. ນີ້ເດ້ ສັບຄືກັນເດ້. ໂອ້ ໃນໝອດນີ້ນະ ເຂົາເຈົ້າເຮັດອິດບລັອກອັນໃຫຍ່ໆແບບນີ້ແຫຼະ. ກ້ອນໜາໆແບບນີ້ແຫຼະ ໃນໝ່ອງບ້ານດົງນະ ຂອງຫວຽດເຮັດ ປາດໂທ້ ໜັກ ໜັກແຮງອະ ຄືຊິແພງ ຂ້ອຍຄິດວ່າ. ກ້ອນຫີນຊີມັງ ເອົາຊີມັງເຮັດບໍ່? ແມ່ນ ເປັນອັນຊີມັງນີ້ແຫຼະ. ມັນ 5000 ປາຍ ແຕ່ວ່າໜາໆນະ. ຄືວ່າ 5700. ຍົກ ຍົກຜູ້ດຽວນີ້ແທບຊິ ໂອ້ ມືນີ້ຈົນລ່ອຍພຸ້ນແຫຼະ ກ້ອນໃຫຍ່ ກ້ອນໜາ. ເອົາໄປເຮັດເຮືອນນ້ອງປູນານະ ອັນເຮັດຫ້ອງນ້ຳນະ ພີ່ນ້ອງເອີຍເນາະ. ຕອນອ້າຍພອນມາສົ່ງ ມາໄປສັ່ງນະ ອັນນະ ເຈັບແອວ. ທີມງານເຂົ້າມາເມືອເບິດແຫຼະ. ຮ້ອນເນາະ ອາກາດມັນຮ້ອນ ພີ່ນ້ອງເອີຍ. ມາເຊົ້ານີ້ ເອົາມາລອບສອງ ພີ່ນ້ອງເອີຍເນາະ. ຂາຍເບິດບໍ່ໄກ່ວານນີ້ຕຸ? ຍັງສີ່ໂຕ. ຍັງສີ່ໂຕ ສີ່ໂຕໃນຄອກ ມັນຂາຍ ຂາຍຍາກເລີຍໄກ່ດຽວນີ້. ເປັນຈັ່ງໃດ ຄົນບໍ່ຢາກໄກ່ບໍ່ຊ່ວງ? ມັນແພງ ຊື້ຢູ່ພຸ້ນ 150,000 ແລ້ວ. ມາຂາຍ 170,000 ກໍໄດ້ 20,000 ກໍມັນວ່າແພງ. ບັດນີ້ຄ່າລົດກໍ 200,000 ແລ້ວ ໄປກັບກໍ 400,000 ແລ້ວຄ່າລົດນະ. ຍັງຕີໃຫ້ອີກ ໄກ່ 20 ໂຕມາໄດ້ກໍໄດ້ 400,000 ກຳໄລ ພໍໄດ້ຈຸບຄ່າລົດເທົ່ານັ້ນແລ້ວ. ອັນນັ້ນພັກຜ່ອນນີ້. ໂອ້ຍ ມື້ໃດເຈົ້າໄປວຽກ? ວ່າຊິໄປມື້ນີ້ແຫຼະ ແຕ່ວ່າມັນໂທມາວ່າມີດິນຈີ່ແລ້ວ ເລີຍຢຸດຖ້າ. ແລ້ວວ່າຊິເດີນມື້ນີ້ແລ້ວຕິ? ວ່າຊິເດີນມື້ນີ້ແລ້ວ. ໄປມື້ອື່ນອີກ ແລ້ວມື້ອື່ນອີກ ກະເທີນມັນໂທວ່າໄດ້ແລ້ວ. ດິນຈີ່ນີ້ເຜົາຄືບໍ່ແຂງເທົ່າແຕ່ກ່ອນວະ ເຜົາຄືບໍ່ຄັກເວີຍ. ຄືບໍ່ຢາກໄໝ້ປານໃດເນາະ. ຄືແບບຢາກຂາວໆເນາະ. ເຂົາອົບບໍ່ນັ້ນປານໃດວະນີ້ ແຕ່ໂຕນີ້ນີ້ອົບຄັກຢູ່ ເຮົາຄິດວ່າເນາະ. ມັນຢາກແດງໆເດ້ ແຕ່ວ່າມັນເປັນນ້ຳດິນບໍ່? ແມ່ນ. ຫຶ? ຂອງມັນຍາວ ຕົວນັ້ນ ຕົວນີ້ງາມ ມັນອົບ ມັນສຸກ. ບໍ່ອົບ ອັນນີ້ແບບວ່ານ້ຳດິນ. ບໍ່ ອັນນີ້ໜ້າຊິອົບສຸກຄັກ. ຕົວນີ້ອົບສຸກ ຕົວນີ້ມັນບໍ່ສຸກ. ມັນບໍ່ສຸກຕົວນີ້. ຕົວນັ້ນສຸກ ຕົວນີ້ບໍ່ສຸກ. ເດ້ ມັນກໍມີຢູ່ນະ ມັນກໍມີບາງກ້ອນຄືກັນ. ແຕ່ວ່າປາເກົ່າເນາະ. ມັນມີໂຕໃໝ່ໂຕເກົ່າເດ້. ໂອ້ຍ. ເຂົາຍັງຊິກັບມາຢູ່ບໍ່ຕຸ? ຍັງຊິກັບມາຢູ່. ບໍ່ເປັນຫຍັງ ດຽວເຮົາຊິຝາກເງິນມານຳເຈົ້າແຫຼະ. ບໍ່ເປັນຫຍັງ. ພີ່ນ້ອງເອີຍ ເພາະວ່າເຮົາມາຈ່າຍເງິນບໍ່ທັນເພິ່ນຊ້ຳ ກໍຊິໄວ້ນຳ ເອົາໃຫ້ຕຸນ້ອຍ ແລ້ວກໍໃຫ້ລາວຈ່າຍເອງ ພີ່ນ້ອງເອີຍເນາະ ເພາະວ່າດິນຈີ່ມາຮອດແລ້ວເດ້ເນາະ. ເພາະວ່າລໍຄອຍມານີ້ຫຼາຍມື້ພໍສົມຄວນແຫຼະ. ນະ ເນາະ ປະມານຈັກມື້ແລ້ວຕຸ? ຕັ້ງແຕ່ມື້ເຕັງຈິງໂທຫາ ມັນຫ້າມື້ແລ້ວບໍ? ຫ້າມື້ແລ້ວເນາະ. ເວົ້າກັນໄວ້ເມື່ອວານນີ້. ວານນີ້ວ່າຊິບໍ່ໄດ້ເອົາ ວ່າຊິໄປສະຫວັນແຫຼະ. ໂທມາມື້ຄືນນີ້ ມື້ອື່ນໄດ້ເດີ ວ່າມີດິນຈີ່ເຂົາມາຊື້ແລ້ວ ເຂົາວ່າໄດ້ແນ່ນອນບໍ? ມັນວ່າແນ່ນອນ ວ່າບໍ່ແນ່ນອນ ເຂົາວຽກເຂົາມາ ເຂົາໄປເດ້ ເຂົາວ່າ. ມັນຊິມີຖ້ານຳເຈົ້ານີ້ເດ້ ເຂົາວ່າ ຂ້ອຍສັ່ງເອົາທາງອື່ນໄດ້ຕິ. ເຂົາບໍ່ໄດ້ແຖມມາບໍ່? ເຂົາວ່າແຖມຢູ່ຈັກກ້ອນ ເຂົາວ່າ. ໂອ້ ເຂົາວ່າຈັກແມ່ນບໍ່ ມັນມີກ້ອນແຕກກ້ອນບໍ່ແຕກ. ເຂົາວ່າກັນແຖມຢູ່ຈັກກ້ອນ. ບໍ່ແຖມແລ້ວໃດ ເວລາເທລົງມາມັນກໍອັນນັ້ນແຫຼະ ແມ່ນແຫຼະ ເສຍຫາຍແຫຼະ. ໃຄແນ່ແຕ່ເຂົ້າໃນນີ້ໄດ້ ເພາະວ່າລາວແປງໄດ້ ພີ່ນ້ອງເອີຍເນາະ. ຄັນວ່າ ແປງໃຫ້ເພິ່ນຖອກ ຄັນວ່າ ແປງ ບໍ່ໄດ້ແປງແນວນີ້ ລຽບຮ້ອຍ. ໄດ້ເທແຖວນີ້ນີ້ ຄືແບບຂົນນີ້ບໍ່ແມ່ນງ່າຍ. ລືມນະ ໃຫ້ມັນເປັນກ່ອນ ບັດນີ້ກໍບໍ່ເນາະ. ແມ່ນ ເອົາມາໃກ້ໆເນາະ. ໂອ້ຍ ເຮົາຈະດີໃຈໂພດ. ຊຸມເຈົ້າກໍຂົນເມື່ອຍອີກ. ເຮົາຈະດີໃຈໂພດວ່າໄດ້ກໍໄດ້ວ່າ. ໂອ້ຍ ອາຈານ ໂອ້ຍ ຊາດນີ້ບໍ່ໄດ້ຊື້ດອກ. ບໍ່ຫາເງິນບໍ່ໄດ້ນີ້. ວ່າກໍຢ່າແລ້ວວ່າ ຄ່ອຍຂົນໄປແລ້ວເຮັດແນວໃດ. ເອົາເມື່ອຍກໍຢ່າ. ເອົາແຕ່ຈິງ ຫຼາຍຢູ່ເດ້ພີ່ນ້ອງເອີຍເນາະ 1,200 ພຸ້ນ. ກໍໄດ້ຫ້ອງໜຶ່ງບໍ່ຈັກອັນນີ້ເນາະ. ໄດ້ເດ້ເຮົາວ່າ. ໄດ້ ພີ່ນ້ອງເອີຍ. ໄດ້ເນາະ ຫ້ອງໜຶ່ງ. ອັນໃດ? ໂອ້ ກໍໄດ້ແລ້ວ. ກໍ່ຫ້ອງໜຶ່ງເນາະ. ກໍ່ຫ້ອງໜຶ່ງກ່ອນ. ເລີຍອີກແລ້ວ. ກໍ່ຫ້ອງນອນຫ້ອງໜຶ່ງກ່ອນ ຫຼືອັນກໍປ່ອຍລວງເບິດບໍ່? ສະບາຍ. ປະຕູຢູ່ນີ້ ຫ້ອງຢ້ຽມຢູ່ນີ້ເລີຍນີ້ນະ ປູສາດນອນຢູ່ນີ້ກໍໄດ້. ກໍ່ຊ່ອງຫ້ອງມັນຄັບແຄບ ຄິດໃນໃຈນະ. ເຮັດຄືເຮືອນ. ເອົ້າ ຫ້ອງນອນສົມມຸດວ່າ ກໍຕ້ອງນ້ອງແຕ່ງຈິງນຳ ຫ້ອງເຈົ້າ. ເອົາຕຽງປູນອນກາງເດີ່ນແລ້ວເນາະ. ສົມມຸດວ່າບໍ່ໄດ້ດີລໍກໍ ວ່າຢ້ານເປືອງນີ້ຕິ. ຢ້ານເປືອງ ເພິ່ນຊ່ອຍຫຼາຍ. ຢ້ານເປືອງຫຼາຍ. ເຮັດຫ້ອງສອງຫ້ອງ. ອັນໃດກໍ ຕາຫວຽດອັນນັ້ນ ເພິ່ນຄືຊິໄປງານແຫຼະເນາະ. ມີງານເຮັດແລ້ວເນາະ ປານນີ້ເນາະ. ກໍບໍ່ມີ ມັນກໍຖາມຢູ່ໄດ໋ລະ. ບໍ່? ມັນຖາມຢູ່ ເພິ່ນໃຫ້ເຮັດຢູ່ບໍ່ວ່າ. ເພາະວ່າເພິ່ນຍັງບໍ່ໄດ້ຕົກລົງໄດ໋. ວ່າຍັງບໍ່ຮູ້. ໃຈເຢັນຊິ. ຈະມີງານເມື່ອໃດຈັ່ງວ່າກັນ. ຊຸມຂ້ອຍກໍເວົ້າແລ້ວ ເຈົ້າ ໂອ້ຍ ແພງໂພດ. ຊື້ແນວນີ້ໂຮມມ້ຽນ ຈ້າງຊ່າງເປັນມື້ເອົາກໍຍັງດີກວ່າເນາະ. ຈ້າງຊ່າງກໍ່ເປັນມື້ ມັນກໍເອົາຊ່າງ. ຂ້ອຍຄິດໃນໃຈອັນນັ້ນ ຊື້ໂຮມມ້ຽນອັນນີ້ແລ້ວກໍມີດິນ ຊື້ຊາຍ ຊື້ຫີນ ຊື້ຊີມັງລະ ເຮົາກໍຈ້າງຊ່າງເປັນມື້ເອົາ. ເຫັນມັນຈ້າງມື້ 500,000 ເຮົາໃຫ້ມື້ 500,000. ມັນກໍມາເຮັດ ກໍ່ເນາະ. ຕ່າງແຕ່ຢ້ານມັນບໍ່ຮັບປະກັນ ຄືໝໍນີ້ມາ ມັນຮັບປະກັນຜິດເພ ມັນເຮັດໃໝ່ເດ້. ກໍມີຮັບປະກັນໃຫ້ເນາະ. ນີ້ວຽກໂຕຢາກໃຫ້ເຮືອນເຮົານີ້ມັນຮັບປະກັນເນາະ. ໂອ້ຍ ມີແຮງແລ້ວ ດິນຈີ້ຫຼາຍແລ້ວນີ້. ໂອ້ຍ ຢາກລອຍເບິດລະ. ເມື່ອວານນີ້ມີຫຍັງຢູ່ບໍ່ ເມື່ອວານນີ້? ຮະ? ມີຫຍັງເກີດຂຶ້ນເມື່ອວານ? ໂອ້ຍ ເພິ່ນຜູ້ໃຫຍ່ໃຈດີບໍ່ມາໃຫ້ເງິນ. ອັນນັ້ນ ສະຫຼອງປີໃໝ່ເພິ່ນວ່າ. ເງິນເພິ່ນຊ່ອຍປີໃໝ່ ອັນຫຍັງວະ? ລາວໃຫ້ສະໄພປີໃໝ່. ສະໄພປີໃໝ່ໃຜ? ໃຫ້ ລາວໃຫ້ຂ້ອຍ ເພິ່ນວ່າເພິ່ນໃຫ້ຂ້ອຍ ເພິ່ນ ສະໄພປີໃໝ່ເຈົ້າ? ແມ່ນ ເພິ່ນໃຫ້ຂ້ອຍ. ໂອ້ ດວງດີ. ຍິນລຸງເຮີມເວົ້ານະວ່າເພິ່ນອີ່ຕົນສົງສານຂ້ອຍ ເພິ່ນໃຫ້ຂ້ອຍ. ດວງດີເນາະ. ຄັກແລ້ວ. ພວກກໍວ່າ ໂອ້ຍ ຈະແມ່ນບຸນດວງດີອີ່ຫຼີໃດ໋. ຄ້າຂາຍກໍຫຼຸບ 4 ລ້ານແລ້ວ. ສອງຖ້ຽວກໍຫຼຸບ 4 ລ້ານແລ້ວໃດ໋ ບໍ່ແມ່ນເວົ້າເອົາໃດ໋. ແຕ່ວ່າເຮົາບໍ່ປາກຊື່ໆໃດ໋ ມາເພິ່ນໃຫ້ກໍມີແຮງແລ້ວເວີຍວ່າ. ຈົນຄິດຢາກໄປຢືມເງິນໝູ່ພຸ້ນລະ ຄິດຈະໄປຢືມໃຜເດ້ວ່າ ຄິດວ່າຈະໄປຢືມຕື່ມ. ເຂົ້າກໍພໍດີໝົດ ກໍພໍດີແຫຼະ ຖືກຈັງຫວະເພິ່ນໃຫ້ເງິນໃຫ້ຄຳພໍດີເລີຍ. ເພິ່ນຊ່ອຍ ໂອ້ຍ ອັນນີ້ເຫັນເພິ່ນຊ່ອຍແລ້ວວ່າແນວນັ້ນອັນນີ້ ເພິ່ນຊ່ອຍ ສາທຸເນາະ. ເພິ່ນຊ່ອຍ ໂອ້ຍ ເພິ່ນຊ່ອຍ ສາທຸແລ້ວ. ໂອ້ ນ້ອຍໆກໍເກັ່ງເດ້. ລູກຍັງເປັນເບ້ຍຢູ່. ໂອ້ຍ ວ່າແລ້ວເອົາເມຍຕອນເຖົ້າແຫຼະ ເນາະຕຸ. ແມ່ນ. ຕ້ອງລ້ຽງລູກນ້ອຍພ້ອມ. ໂອ້ຍ ນ້ອຍກວ່າພໍ່ຕູ້ນີ້ກໍມີເດ້ ບາງຄົນນະ. ແມ່ນ. ລູກນະ ເດ້ ລູກພໍ່ຕູ້ອັນນັ້ນນະ. ມາທັບມືເອງນະລູກເອີຍ. ພໍ່ຕູ້ເພິ່ນແກັບນະ ລູກລາວຫາກະ 3 4 5 ເດືອນ. ແມ່ນແຫຼະ. ນ້ອຍໆໜຶ່ງ ລາວກໍອາຍຸ ໂອ້ ກວ່າຂ້ອຍລະ ກວ່າເຈົ້າ. ແມ່ນແຫຼະ. ກວ່າເຈົ້າໄດ໋ຕູ້ເອີຍ. ເມຍລາວອາຍຸ 16 ເມຍລາວອາຍຸ 16 ພີ່ນ້ອງເອີຍ. ແມ່ນ ສ່ຳແຕ່ງຈິງນີ້ແຫຼະ ກະໂຕກະເຕໄດ້ປະມານນີ້ແຫຼະ ແຕ່ວ່າອາຍຸລາວປະມານ 16 ຫາ 17 ປີແຫຼະ. ໂອ້ຍ ເມື່ອຍແລ້ວ ບໍ່ໄດ້ ເຈັບແອວ ພໍນັ່ງບໍ່ໄດ້ ເຈັບແອວ ພັກຜ່ອນ ໄປ ປະຕູນ້ອຍເປັນໃດ? ເຈັບແອວແລ້ວ ພັກຜ່ອນ ເຈັບແອວແລ້ວ ບໍ່ໄຫວ ບ່ອຍແຕ່ເຂົາເຈົ້າເອົາມາສົ່ງ ເພິ່ນກໍພາກັນຂົນໂລດ ພີ່ນ້ອງເອີຍເນາະ ຄ່ອຍຂົນໄປຫັ້ນແຫຼະ ແມ່ນ ກິນນ້ຳກ່ອນ ໄມ້ແດ່ຕູ້ ກິນນ້ຳກ່ອນວັນໜຶ່ງ ເຮົາຈະໃຫ້ລາວກິນນ້ຳກ່ອນ ພີ່ນ້ອງເອີຍ ຊິເອົາໄມ້ນຳເພິ່ນ ໃຫ້ເມຍລ້ຽງບາດນີ້ ໃຫ້ລູກຂົນ ວາງເດີ ມັນເຈື່ອນທັບເດີ. ເປັນໃດສາວວີ? ດີໃຈບໍ່? ດິນຈີ່ມາຮອດແລ້ວ. ວານນີ້ໄດ້ດີໃຈ ໄດ້ເງິນຈົນນອນບໍ່ຫຼັບ. ນອນຈົນບໍ່ຫຼັບ. ນອນບໍ່ຫຼັບ ນອນຮອດ 1 ໂມງພຸ້ນ. 1 ໂມງ 1 ໂມງຈຶ່ງຫຼັບຕິ? ໂອ້ ພີ່ນ້ອງເອີຍ ຕື່ນສວຍເຊົ້ານີ້. ຮະ? ຕື່ນສວຍເຊົ້ານີ້ ເບິ່ງໂມງ 7 ໂມງແລ້ວ. ນອນເດິກເດ້ເນາະ. ແຕ່ນອນ 2 ໂມງຍັງບໍ່ທັນໄດ້ນອນ. ແຕ່ນອນ 1 ໂມງ. ວ່າເງິນຕ້ອງວ່າ 7 ລ້ານບໍ່? ໂອ້ຍ ພີ່ນ້ອງເອີຍເນາະ ໝື່ນກວ່າພຸ້ນແຫຼະ ເປັນເງິນບາດ. ດີໃຈນອນບໍ່ຫຼັບ. ລຽນແລ້ວ ດີໃຈນອນບໍ່ຫຼັບ. ລາວວ່າ ໂອ້ຍ ບໍ່ເຄີຍພໍ້ ບໍ່ເຄີຍເຫັນ ວ່າເພິ່ນຊ່ອຍເຮົາຫຼາຍຢູ່. ຊ່ອຍຫຼາຍອີ່ຫຼີ ໄດ້ 7 ລ້ານປາຍພຸ້ນແຫຼະ ຄືນປານໃດ. ນີ້ແຫຼະບຸນກຸສົນເນາະ. ໂອ້ຍ ບໍ່ເຄີຍພໍ້ ບໍ່ເຄີຍໄດ້. ເພິ່ນມອງເຫັນເນາະ ເພິ່ນ ເພິ່ນອີ່ຕົນສົງສານນະ ອີ່ຕົນສົງສານ. ຈາກເຂົ້າໃນກ່ອນແມ່ ໄປລຽນຕົວນອກກ່ອນນະ. ເອົາຕົວໃນບໍ່ເອົາ ເອົາສົບນະ ກໍເຈັບມື ຄວາມຕົວສະຫຼາດ. ໂອ້ຍ ກິນມື. ເອົາຕົວນອກມາໃສ່ຕົວກາງບັດນີ້. ໃສ່ກໍໃສ່ຊຸດກ່ອນແຫຼະ ຈັ່ງໃສ່ ມັນໃສ່ຕົວນອກ ຕົວໃນ ຕົວນອກ ຕົວກາງ ໃສ່ ໃສ່ດິນຈີ່ແບບນີ້ກໍມີ. ລຽງ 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 ລຽງ. ໂອ້ ຫຼາຍເຕີບເລີຍນີ້. ມັນກໍວ່າເຕີມຢູ່ 10 ປາຍກ້ອນ ມັນວ່າເພື່ອກັນແຕກ. ຈັກແມ່ນບໍ່ແມ່ນນະ ເພາະວ່າເຈົ້າ ຈັກໜ້ອຍກໍແລ້ວດອກ ບໍ່ຍາກດອກ ເພາະວ່າມັນຢູ່ໃກ້ເດ້. ມັນຢູ່ໃກ້ ແຕ່ເກົ່າ ໂອ້ ຢູ່ພຸ້ນ ຢູ່ພຸ້ນວ່າຢູ່ລຸ່ມອີກເນາະ. ແມ່ນ ລົງເກັບ ລົງຂຶ້ນລົງເມື່ອຍ ຄົນ ອັນນີ້ມັນສະບາຍແລ້ວ ສະບາຍແລ້ວ. ໂອ້ຍ ແຕ່ກໍຫົ່ມເບິ່ງ. ພູດເອົາຊຸດ ເອົາອອກແລ້ວ ຊິມັກຊິດອກຊິດາ. ເຖົ້າແລ້ວເຈັບເນາະ ເຈັບແອວເນາະ. ເຈັບແອວ ເຈັບແອວ. ຈັດໄປໂລດ ເຂົານັບບໍ່ໂລບດອກ ພໍຢູ່ດອກ. ນັບຄືນເມື່ອຍເຈັບຫົວ. ຊິພໍຢູ່. ພໍ ເຂົາບໍ່ໂລບດອກ ເຂົາຂາຍ ເຂົາເວົ້າເຂົາບໍ່ໂລບ ເຂົາຂາຍ ເພາະວ່າທາງນັ້ນໃຫ້ຕື່ມກັນແຕກ ມັນກໍໃຫ້ຕື່ມກັນແຕກຄືກັນ. ໂອ້ ມື້ນັ້ນມັນວ່າ 3700 ໄດ້ຢູ່ຫ້ວຍຊາຍ ມັນເວົ້າເດ້. ແມ່ນບໍ່? 3700 ໄປຖາມວ່ານີ້ ຂ້ອຍຈະເອົາ ເອົາຜູ້ນີ້ 3500 ແລ້ວຜູ້ນີ້. ຕະກີ້ມັນວ່າ 3300 ເອົາຊ້າໂພດ ອັນນັ້ນມັນບໍ່ມີໃຜມາຊື້ ບັດພວກເຈົ້າຂອງເຕົາຂຶ້ນນີ້ ມັນເກີນຕົວນັ້ນແຫຼະ ຈະເອົາຕົວທາງນີ້ກ່ອນນີ້ ນີ້ຕົວນີ້ມັນເກີນ ຈັກໜ້ອຍເຈົ້າຈັດຢູ່ໃນມັນກໍຍາກແລ້ວນີ້ ເຈົ້າເອົາເຂົ້າມານີ້ກ່ອນແລ້ວນີ້ ໂອ້ຍ ນີ້ ຈັດທາງໃດທາງແລນ ທາງດຽວແລ້ວ ແລ້ວກໍແລ້ວ ຈຸທາງໜຶ່ງບໍ່ແລ້ວ ເອົາທາງນີ້ກາຍອີກ. ນັ້ນແຫຼະ ໃຫ້ມັນແລ້ວທາງດຽວສະບາຍ ເຈົ້າບໍ່ເຈັບມືນະ ຢ້ານເຈັບມືເອງ ທັບມືເອງ ສົບໄປທັບມືເອງນີ້ ຂ້ອຍຖືກຕົວໜຶ່ງອັນນີ້. ເມຍວ່ານອນຈົນບໍ່ຫຼັບມື້ຄືນນີ້ວ່າ ຮ້ອນແດ່. ໄດ້ເງິນພ້ອມ ດີໃຈແດ່ ດີໃຈພ້ອມ. ໂອ້ຍ ກໍວ່າມີແຮງແລ້ວວ່າ ເພິ່ນມາໃຫ້. ລາວປຶກສາ ເຂົາວ່າຊິຢືມເງິນຫວຽດ ຢາກຢືມເງິນຫວຽດ ມັນເອົາກຳໄລ 2 ເດືອນ ມັນ 2 ລ້ານນີ້ ມັນເອົາ 2 ເດືອນ 300,000 ວ່າຢ່າ ຢ່າ ຢ່າໄປຢືມເງິນມາລົງທຶນອີກ. ມັນຫຼຸບສອງຖ້ຽວເດ້ ຫຼຸບມັນຕາຍເດ້ ຫຼຸບແດດສອງຖ້ຽວ. ຍາມນີ້ລຳບາກ. ໂອ້ຍ ຢ່ານັ້ນ ຂ້ອຍບໍ່ກ້າຊື້ຫຼາຍ ຊື້ຫຼາຍມັນບໍ່ຈຸບ ຊື້ໜ້ອຍມັນບໍ່ຈຸບຄ່າລົດ. ຄ່າລົດກໍໄປກັບກໍ 400,000 ແລ້ວ ບັດນີ້ຄ່າຍ່າງໄກຍ່າງລະ 50 ແລ້ວນີ້ ເປັນ 500,000 ແລ້ວ. ອັນນັ້ນແຫຼະ ເຂົາວ່າ ໂອ້ຍ ໄປຊື້ ບັດຊື້ໜ້ອຍບັດບໍ່ຈຸບ. ເຮົາຊື້ຂາຍໂຕໜຶ່ງກຳໄລມີແຕ່ 20 ພັນ 30 ໜຶ່ງ. ແມ່ນແຫຼະ ມັນຊິໄດ້ຫຼວງຫຼາຍ. ໂອເຄ ຊັ້ນມີແຕ່ ພີ່ນ້ອງເອີຍ ຊິເອົາເງິນໃຫ້ປະຕູນ້ອຍ ໃຫ້ລາວເອົາຈ່າຍດິນບລັອກ ພີ່ນ້ອງ 4,200,000 ກີບເດີ ຕູ້ເດີ ເນາະ ພີ່ນ້ອງເອີຍ ມີແຕ່ຝາກເນາະ ນ້ອງເຕັງຈິງກັບພໍ່ປະຕູນ້ອຍ ແລະ ຂອບໃຈທາງອ້າຍນ້ອຍເພິ່ນແດ່ເນາະ ທີ່ເພິ່ນຝາກເງິນມາເນາະ ຊ່ວຍນີ້ແຫຼະເນາະ ເພິ່ນກະເປັນຄົນລາວນີ້ແຫຼະ ພີ່ນ້ອງເອີຍເນາະ ຢູ່ທາງຕ່າງປະເທດເນາະ ຢູ່ສະຫະລັດອາເມລິກາພຸ້ນແຫຼະເນາະ ກໍເພິ່ນຝາກມາຫຼາຍມື້ແລ້ວແຫຼະເນາະ ຫຼາຍມື້ແລ້ວ ຝາກປະຕູນ້ອຍ ຂອບໃຈເພິ່ນແດ່ເດີ ຂອບໃຈເດີອ້າຍນ້ອຍເອີຍ ທີ່ຝາກເງິນມາຊ່ອຍເຫຼືອ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ຮັ່ງໃຫ້ມີ ສາທຸ ໂດຍ ບໍ່ເປັນເວົ້າ ສ່ຳນີ້ກໍຖືວ່າໂອເຄລະ ພີ່ນ້ອງເອີຍເນາະ ນ້ອງເຕັງຈິງກໍກີ້ນີ້ພັກຜ່ອນໜ້ອຍໜຶ່ງ ລຸຍເຮັດວຽກ ພີ່ນ້ອງເອີຍເນາະ ຂໍໄມແດ່ຕູ້ ເອົາ ໂອເຄ ໂອເຄ ດຽວຝາກໃຫ້ນ້ອງເຕັງຈິງຂອບຄຸນເພິ່ນກ່ອນໜ້ອຍໜຶ່ງເນາະ ນັ່ງຫັ້ນແຫຼະລະ ຂອບຄຸນຜູ້ໃຫຍ່ເພິ່ນແດ່ໜ້ອຍໜຶ່ງເນາະ ພໍ່ນ້ອຍນະ ເວົ້າເລີຍລະ ພໍ່ນ້ອຍ ແມ່ນ ຂອບຄຸນພໍ່ນ້ອຍນັ້ນລະ ຂອບຄຸນພໍ່ນ້ອຍຫຼາຍໆເດີ ທີ່ຊື້ດິນຈີ່ມາໃຫ້ລູກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ຂໍໃຫ້ຢູ່ດີມີແຮງ ອາຍຸຍືນໝັ້ນ ຂວັນຍືນຍາວ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂດຍ ພີ່ນ້ອງເອີຍເນາະ ນ້ອງເຕັງຈິງ ເຈົ້າເດ້ ສາວຫວີ ຂອບໃຈເພິ່ນເປັນບໍ່? ເປັນຢູ່ລະຫວາ? ພີ່ນ້ອງເອີຍເນາະ ໂອເຄ ໂອເຄຊະ ພີ່ນ້ອງເອີຍເນາະ ເຮົາກໍຊິຂໍຕົວລ່ຳລາແລ້ວເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ທຸກຄົນ ຈັ່ງໃດກໍຂອບຄຸນທາງອ້າຍນ້ອຍຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີອ້າຍເດີເນາະ ໂດຍ ເອົາ ຂອບໃຈເພິ່ນແດ່. ຂອບອົກຂອບໃຈທີ່ທາງລຸງນ້ອຍຝາກເງິນມາໃຫ້ລູກໃຫ້ຫຼານ ຊື້ດິນຈີ່ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ໝັ້ນຍືນຄົງດີເດີ ສາທຸ. ໂອເຄ ເອົາ ເຮົາຂໍໂຕແຫຼະ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນ FC ເບິດສູ່ທຸກຄົນເນາະ ທີ່ຕິດຕາມເດີ ພີ່ນ້ອງເດີ. ສຳລັບຄລິບນີ້ເຮົາກໍໄປແລ້ວ ພີ່ນ້ອງ ພໍ້ກັນໃໝ່ ສະບາຍດີ ພີ່ນ້ອງ.